ຊັກບ່າໝູ ແມ່ນພະຍາດຂອງເສັ້ນປະສາດຊະນິດໜຶ່ງ ທີ່ມັນສະແດງອອກມາໃນເມື່ອສ່ວນນອກຂອງສະໝອງໄດ້ຖືກກະທົບກັບສິ່ງໃດສິ່ງໜຶ່ງ ດ້ວຍການຊັກ ແລະ ບ່າໝູນີ້ສາມາດປ່ຽນຮູບການໄດ້, ຮ້ອງວ່າ Minor ແລະ Major. ເພິ່ນສາມາດເຫັນໄດ້ບາງສາເຫດປາກົດການດັ່ງນີ້: ອັກເສບສະໝອງ, ເນື້ອງອກສະໝອງ. ອາການມີຄື ໜຶ່ງ ກ່ອນຊັກ 2 ຫາ 3 ນາທີ, ຄົນເຈັບຮູ້ສຶກເຈັບຫົວ, ມຶນຕາມແຂ້ງຂາ, ຫົວໃຈເຕັ້ນແຮງ, ມືສັ່ນ. ສອງ ກ່ອນຊັກ ຄົນເຈັບມີອາການມັນເຫຼືອງ, ໃຈເຫາະຮ້າຍ, ກັດແຂ້ວ, ມຶນແຂ້ງມຶນຂາ, ຕາລາຍ, ຮ້ອງຂຶ້ນ ແລ້ວລົ້ມລົງ. ສາມ ໄລຍະຊັກມີສາມໄລຍະຄື ໄລຍະທີໜຶ່ງ ຂາຢຽດຊື່, ຄໍແຂງ, ກັດແຂ້ວ, ຕາບໍ່ເໜັງຕີງ, ເອິກບໍ່ຕີງເວລາຫັນໃຈອອກ, ມີອາການແລ່ຂຶ້ນຢູ່ສົບ. ໄລຍະນີ້ກິນເວລາ 15 ຫາ 20 ນາທີ. ໄລຍະທີສອງ ຄໍຈະພັບລົງທາງຂວາມືຊ້າຍ, ຄາງກະຕ່າຍງັບເຂົ້າງັບອອກ, ລີ້ນເດ່ອອກມາ, ນ້ຳລາຍໄຫຼອອກຫຼາຍ, ຫັນໃຈບໍ່ສະໝ່ຳສະເໝີ, ຊີບພະຈອນເຕັ້ນໄວ, ຍ່ຽວຖ່າຍຕາມລຳພັງ. ໄລຍະນີ້ກິນເວລາຢູ່ 1 ຫາ 2 ນາທີ. ໄລຍະທີສາມ ບໍ່ຮູ້ສຶກຕົວ, ຄົນເຈັບບໍ່ຮູ້ສຶກຫຍັງໝົດ, ອ່ອນໝົດໂຕ, ແຕ່ການຫັນໃຈຍັງມີ, ອາການແລ່ຄ່ອຍໆຫາຍໄປ. ຄົນເຈັບຢູ່ໃນທ່າທີ່ເມື່ອຍຫຼາຍ, ຫຼັບແຈບ, ວົງຕາດຳຍະກວ້າງອອກ. ຄົນເຈັບຄ່ອຍໆຮູ້ສຶກຕົວເທື່ອລະໜ້ອຍ. ໄລຍະນີ້ໃຊ້ເວລາ 15 ຫາ ຫຼາຍຊົ່ວໂມງຫຼັງຈາກເຊົາຊັກແລ້ວ, ຄົນເຈັບຈະບໍ່ຈື່ຫຍັງໝົດວ່າຕົວເອງເປັນຫຍັງ. ການປິ່ນປົວ ແລະ ການປ້ອງກັນມີຄື ໜຶ່ງ ເວັ້ນຈາກສິ່ງທີ່ວ່າໃຫ້ເກີດອັນຕະລາຍ. ສອງ ບໍ່ຄວນໃຫ້ຄົນເຈັບຊັກຢູ່ບ່ອນທີ່ມີຂອງແຂງ. ສາມ ບໍ່ຄວນຈັບກຸມຄົນເຈັບ, ປະປ່ອຍໃຫ້ລາວຊັກຕາມລຳພັງ. ສີ່ ປ້ອງກັນລະວັງບໍ່ໃຫ້ຄົນເຈັບກັດລີ້ນຕົນເອງ, ອາດໃຊ້ໄມ້ງັດລີ້ນ ຫຼື ບ່ວງຄ້ຳປາກລາວໄວ້. ເມື່ອຮູ້ສະຕິຄືນໃຫ້ລາວພັກຜ່ອນ. ຖ້າລາວປົກກະຕິແລ້ວ ແນະນຳໃຫ້ລາວໄປຫາແພດ. ການໃຫ້ຢາມີຄື ໜຶ່ງ ກຣາດີນໍ 1/2 ມິລລິກຣາມຕໍ່ກິໂລກຣາມຕໍ່ມື້, ໄລຍະ 7 ມື້ຫາ 15 ມື້. ສອງ ຄີໂນບາບິຕໍ 1/2 ມິລລິກຣາມຕໍ່ກິໂລກຣາມຕໍ່ມື້, ໄລຍະ 7 ມື້ຫາ 15 ມື້. ການໃຫ້ຄຳແນະນຳມີດັ່ງນີ້: ໜຶ່ງ ບໍ່ໃຫ້ຄົນເຈັບໄປຄົນດຽວ. ສອງ ບໍ່ໃຫ້ຄົນເຈັບຢູ່ໃກ້ຂອງແຂງ ຫຼື ເຕົາໄຟ. ສາມ ບໍ່ໃຫ້ຂຶ້ນຕົ້ນໄມ້ ຫຼື ຂີ່ລົດ. ສີ່ ບໍ່ໃຫ້ໄປອາບນ້ຳຄົນດຽວ ຫຼື ຢູ່ໃກ້ນ້ຳ.